ເອົາ ຂ້ອຍຊິຖາມຫຍັງເຈົ້າເດີ. ຫຍັບມາ ຫຍັບມານີ້. ຖາມຫຍັງ? ຖາມວ່າ ເຈົ້າລົງມານີ້ ເຈົ້າຮັກຂ້ອຍອີ່ຫຼີບໍ່? ຮັກ. ຖ້າມື້ໜຶ່ງຂ້ອຍບໍ່ສະບາຍ ຂ້ອຍເຈັບ ຂ້ອຍເປັນ ເຈົ້າກໍຊິເບິ່ງຂ້ອຍບໍ່? ເບິ່ງ. ແລ້ວເຮົາຊິຮັກກັນໄປຕະຫຼອດບໍ່? ຖາມວ່າຮັກໄປຕະຫຼອດບໍ່? ກະບໍ່ຮັບປາກ ແຕ່ກະຊິທຳໃຫ້ເຕັມທີ່. ເອົາ ຄືວ່າບໍ່ຮັບປາກ? ເອົ້າ ຖ້າສົມມຸດມື້ໜຶ່ງເດ້ ເຈັບເປັນເດ້ ເຮົາກໍບໍ່ຮູ້ອະນາຄົດເດ້ລະ. ບໍ່ຮູ້ວ່າໃຜຊິໄປກ່ອນໃຜເດ້ລະ. ອັນນັ້ນກໍຖືກ. ແຕ່ຖາມວ່າຕອນຢູ່ນີ້ ກະຊິຮັກຕະຫຼອດໄປ. ແລະເຈົ້າເດ? ຖ້າສົມມຸດວ່າມີບັນຫາຫຍັງທຸກສິ່ງທຸກຢ່າງ ແລ້ວເຈົ້າຍັງຊິຢູ່ຄຽງຂ້າງຂ້ອຍບໍ່? ຢູ່ ແລ້ວກໍຮັກ. ແລ້ວເຈົ້າຮັກຂ້ອຍບໍ່ລະ? ຮັກ. ຮັກສ່ຳໃດ? ຮັກສ່ຳຜູ້ຊາຍຄົນໜຶ່ງທີ່ທຳທຸກສິ່ງທຸກຢ່າງເພື່ອຜູ້ຍິງຄົນໜຶ່ງ. ແລ້ວເປັນຫຍັງເຈົ້າຄືຮັກຂ້ອຍ? ກະບໍ່ຮູ້ ເຫັນແລ້ວກະ ໜຶ່ງກະໜ້າຮັກ ສອງມາກະເວົ້າດີ ມີມາລະຍາດ. ເຈົ້າຍິ້ມຫັ້ນ ມັນເປັນຕາຮັກ. ແຄ່ນີ້. ຊັ້ນກໍເລີຍຫຼົງຮັກເຈົ້າຈົນຮອດດຽວນີ້. ເນາະ. ໜ້າຮັກ. ຕາມນັ້ນເນາະ. ເຮົາຕ້ອງຢູ່ນຳກັນໄປຕະຫຼອດ ແລ້ວກະ ຕະຫຼອດໃສ? ຕະຫຼອດສອດຜ່າງ ຕະຫຼອດໄປ ແລ້ວກະເຮົາຊິເຮັດຊິຫານຳກັນ ຊິສ້າງນຳກັນ. ແມ້ແຕ່ກໍຮູ້ຢູ່ວ່າການນັບໜຶ່ງໃໝ່ມັນບໍ່ໄດ້ງ່າຍ ແຕ່ມັນກໍບໍ່ໄດ້ຍາກ ຂຶ້ນຢູ່ກັບເຮົາສອງຄົນ ເຮົາຊິເຮັດແນວໃດ ຕັດສິນໃຈແນວໃດ ຊິຊອກຫາ ຊິຕັ້ງໃຈ ຊິເຮັດເພື່ອອະນາຄົດ ເພື່ອຄອບຄົວໃນມື້ຂ້າງໜ້າ. ຖ້າເຮົາຮັກກັນແລ້ວ ເຮົາກໍພະຍາຍາມໃຫ້ດີທີ່ສຸດ. ເລື່ອງອີ່ສັງຊິເກີດຂຶ້ນກໍແລ້ວແຕ່ເລື່ອງອະນາຄົດ ແຕ່ເຮົາທຳດີທີ່ສຸດ ແລະ ຊິຈັບມືກັນ ສູ້ໄປນຳກັນ ຫາໄປນຳກັນ. ອັນນີ້ຄືເລື່ອງຈິງ ບໍ່ແມ່ນລະຄອນ ແລະກໍບໍ່ແມ່ນແຕ່ງເລື່ອງຂຶ້ນມາ. ອັນນີ້ຄືຄວາມຈາກໃຈທີ່ເວົ້າອອກມາ. ຂ້ອຍກໍຄືກັນ ທີ່ຢູ່ແລ້ວກໍຊິຮັກເຈົ້າ. ເອົາ ສ່ຳນີ້ແຫຼະ. ອັນນີ້ຄືເລື່ອງຈິງໃນຄົນສອງຄົນທີ່ມາເຈີກັນ ແລ້ວກໍໄດ້ຢູ່ນຳກັນ.